ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດເມນູອົບແບ້ເນາະ ຫຼືວ່າຊິເປັນເມນູກັບແກ້ມເຫຼົ້າກະໄດ້ ຫຼືວ່າຊິກິນກັບເຂົ້າກະແຊບ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາຕຳເຄື່ອງເທດກ່ອນເນາະ, ໃສ່ຫົວຂ່າລົງໄປຫ້າກຳ, ຫົວສີໄຄນີ້ໃສ່ສອງຫົວ, ກະທຽມນີ້ໃສ່ຫ້າກີບ, ໂຕນີ້ກໍຊິແມ່ນໝາກເຜັດແຫ້ງ ໃສ່ຕາມໃຈມັກເດີ. ໃສ່ເກືອລົງໄປເຄິ່ງບ່ວງແກງ, ສ່ວນໂຕນີ້ກໍຊິແມ່ນຜົງກະຫຼີເນາະ, ໃສ່ແບບນີ້ເດີ, ໃສ່ລົງໄປໜຶ່ງບ່ວງແກງ. ຫຼັງຈາກນັ້ນກໍຕຳໃຫ້ມັນມຸ່ນລະອຽດເນາະ. ດຽວພີ່ນ້ອງຕຳໃຫ້ມັນມຸ່ນລະອຽດປະມານນີ້, ບໍ່ຕ້ອງໃຫ້ມຸ່ນຫຼາຍເນາະ, ໃຫ້ມັນເປັນຕ່ອນຫຍາບໆແບບນີ້ເນາະ. ຫຼັງຈາກນັ້ນເຮົາກໍຊິໃສ່ຫອມແດງລົງໄປ, ຫອມແດງນີ້ໃສ່ສາມຫົວເດີ. ໃສ່ຫອມແດງລົງໄປ ເຮົາກໍຕຳຕໍ່ເນາະ, ຕຳໃຫ້ມັນເຂົ້າກັນດີ. ດຽວພີ່ນ້ອງຕຳປະມານນີ້ໄດ້ແລ້ວ, ບັດນີ້ເຮົາກໍຊິເອົາໄປຜັດເນາະ. ເອົາໄປຂົ້ວໃນໝໍ້ແບບນີ້ ບໍ່ຕ້ອງໃສ່ນ້ຳມັນເດີພີ່ນ້ອງ. ແລ້ວກໍໃສ່ປຸຍກັບກັບອົບເຊີຍເນາະ, ຂົ້ວຜັດໄປນຳກັນ. ນີ້ພີ່ນ້ອງ ໃນເມື່ອເຮົາຂົ້ວຜັດໄປ ມັນເລີ່ມຫອມ ເລີ່ມມີກິ່ນໄໝ້ແບບນີ້ ເຮົາກໍຊິໃສ່ຊີ້ນແບ້ເຮົາລົງໄປເນາະ. ແບ້ນີ້ຂ້ອຍໃສ່ 2 ກິໂລເດີ. ແລ້ວກໍຂົ້ວຜັດໄປເດ້ພີ່ນ້ອງ, ຂົ້ວຜັດໄປໃຫ້ຊີ້ນແບ້ມັນສຸກພໍປະມານນີ້ນະ ປະມານ 70%. ຫຼັງຈາກນັ້ນເຮົາກໍຊິໃສ່ຂ່າເປັນປ່ຽງແບບນີ້ລົງໄປເພີ່ມເຕີມເນາະ. ເພາະວ່າປະເພດອົບແບ້ນີ້ ເຮົາຕ້ອງໃສ່ເຄື່ອງເທດຫຼາຍໆ ມັນຈຶ່ງຫອມພີ່ນ້ອງ, ເພາະວ່າຊີ້ນແບ້ມັນມີກິ່ນແຮງນະພີ່ນ້ອງ. ສະນັ້ນເຮົາຕ້ອງໃສ່ເຄື່ອງເທດຫຼາຍໆເນາະ ເພື່ອດັບກິ່ນຄາວນະ. ຫຼັງຈາກນັ້ນກໍຊິໃສ່ເບຍ, ເບຍນີ້ໃສ່ແກ້ວໜຶ່ງເດີ. ຜູ້ໃດບໍ່ມັກ ຫຼືວ່າບໍ່ມີບໍ່ໃສ່ກໍໄດ້, ໃສ່ເບຍລົງໄປກໍຊິໄດ້ລົດຊາດແຊບຫອມອີກແບບໜຶ່ງ, ແລ້ວກະແບ້ເຮົາມັນກະຊິດັບກິ່ນຄາວພ້ອມ, ແລ້ວກະຊີ້ນມັນກະຊິນຸ້ມຕື່ມອີກຫັ້ນນະພີ່ນ້ອງ, ມັນຈະບໍ່ຫຍາບເນາະ. ແລ້ວກະຊິໃສ່ເກືອລົງໄປອີກບ່ວງກາເຟເດີ. ລົດຊາດອົບແບ້ ຫຼືວ່າປະເພດອົບ ເຮົາຕ້ອງເຮັດໃຫ້ລົດຊາດມັນອອກເຂັ້ມນົວເນາະ, ຢ່າເຮັດໃຫ້ມັນຈາງຫຼາຍນະພີ່ນ້ອງ, ມັນບໍ່ແຊບ. ແປ້ງນົວຂ້ອຍໃສ່ໜຶ່ງບ່ວງກາເຟ, ມັກຫຼາຍໃສ່ຫຼາຍ, ບໍ່ມັກບໍ່ໃສ່ກໍໄດ້, ຫຼືວ່າຊິໃສ່ຜົງຄານໍກໍໄດ້ເນາະ. ສ່ວນໂຕນີ້ກໍຊິແມ່ນນ້ຳປາເດີ. ນ້ຳປານີ້ໃສ່ລົງໄປສອງບ່ວງແກງ ແລ້ວກໍເພີ່ມນ້ຳມັນຫອຍລົງໄປສອງບ່ວງ. ຄືຂ້ອຍເວົ້າເນາະ, ລົດຊາດເຮົາກໍປຸງຕາມເຮົາມັກເຮົາກິນ ຕາມທີ່ເຮົາມີໃນເຮືອນຄົວເດີ. ແລ້ວກໍຄົນໄປພີ່ນ້ອງ, ເບິ່ງພີ່ນ້ອງ, ເຮົາໃສ່ເບຍແລ້ວມັນກໍຊິມີນ້ຳແບບນີ້ເນາະ. ຫຼັງຈາກນັ້ນເຮົາກໍຊິໃສ່ນ້ຳລົງໄປເພີ່ມເຕີມອີກເນາະ. ໃສ່ໃຫ້ມັນຖ້ວມຕ່ອນນະພີ່ນ້ອງ, ປະມານລິດໜຶ່ງເດີ. ສຸດທ້າຍເຮົາກໍຊິເພີ່ມຫອມຫົວໃຫຍ່ລົງໄປ. ຫອມຫົວໃຫຍ່ນີ້ໃສ່ສອງຫົວເດີ. ຜູ້ໃດຢາກໃສ່ນ້ຳຕານເພີ່ມເຕີມກໍໄດ້ເດີ, ເພາະວ່ານ້ຳມັນຫອຍມັນກໍຫວານແລ້ວພີ່ນ້ອງ, ແລ້ວແຕ່ເຮົາມັກເນາະ. ຫຼັງຈາກນັ້ນເຮົາກໍຊິຕົ້ມຕຸນຕໍ່ໄປ, ກໍຊິໃຊ້ເວລາຕຸນປະມານຊົ່ວໂມງໜຶ່ງເນາະ. ກໍແລ້ວແຕ່ຊີ້ນແບ້ເຮົາເນາະ, ຖ້າວ່າແບ້ເຮົາມັນຫຍາບມັນເທົາ ເຮົາກໍຕົ້ມດົນເນາະ. ມາເບິ່ງພີ່ນ້ອງ, ແກ້ວຕົ້ນ ຫຼືວ່າອົບປະໄວ້ປະມານຊົ່ວໂມງໜຶ່ງພີ່ນ້ອງ. ອູ້ ຫອມຄັກ, ຫອມເຄື່ອງເທດ, ຫອມຫົວສີໄຄ, ຫອມໃບກີຫູດ. ສຸກໄດ້ແລ້ວເດ້ພີ່ນ້ອງ. ລົດຊາດທີ່ຂ້ອຍປຸງພໍດີພີ່ນ້ອງ, ແຊບ, ນົວ, ອອກເຄັມ, ຫອມເຄື່ອງເທດ, ພ້ອມເສີບພີ່ນ້ອງ, ອອກເຜັດໜ້ອຍໜຶ່ງ, ແຊບຫຼາຍ. ນ້ຳຊອດກໍເຂັ້ມຂຸ້ນ, ເຂັ້ມຂຸ້ນພີ່ນ້ອງ. ຮຽບຮ້ອຍພີ່ນ້ອງ, ອົບແບ້ເຮົາ. ລອງໄປເຮັດກິນເບິ່ງເດີ. ສູດງ່າຍໆ ແລ້ວກະແຊບ, ຫອມເຄື່ອງເທດ, ເຂັ້ມຂຸ້ນ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ. ສະບາຍເດີ, ບາຍບາຍ.